ບ່ອນຕັກນ້ຳກິນຂອງພໍ່ແມ່ພີ່ນ້ອງຊາວລາວເຮົາ ທ່ານຜູ້ຊົມ ເຂດບ້ານຕັງອະ ເມືອງເຊໂປນ ແຂວງສະຫວັນນະເຂດ ເມືອງນອງ ແຂວງສະຫວັນນະເຂດ ຂໍອະໄພ. ໂອ້ ມາແຕ່ໄຮ່ແຕ່ນາບໍ່? ມາແຕ່ໃສແມ່ເຖົ້າ? ຮະ? ມາແຕ່ໃສ? ຢູ່ແຕ່ໃສ ຈວກອັນນີ້ ຈວກຕະໄວ. ໂອ້ ມາແຕ່ໄຮ່. ສຳບາຍດີ ສຳບາຍດີທ່ານຜູ້ຊົມທັງພາຍໃນ ແລະ ຕ່າງປະເທດເດີ. ຍິນດີຕ້ອນຮັບເຂົ້າສູ່ຊ່ອງບ່າວຈອຍພາທ່ຽວ ທ່ານຜູ້ຊົມ ພາທ່ຽວ ພາເລາະ ພາຊົມວິຖີຊີວິດຄວາມເປັນຢູ່ຂອງພໍ່ແມ່ພີ່ນ້ອງຊາວລາວເຮົາເນາະ. ອີພີນີ້ກໍຍັງຢູ່ໃນເມືອງນອງ ແຂວງສະຫວັນນະເຂດ ທ່ານຜູ້ຊົມເນາະ. ມາຊົມວິຖີຊີວິດຄວາມເປັນຢູ່ຂອງພໍ່ແມ່ພີ່ນ້ອງຊາວຊົນເຜົ່າມັງກອງ ທ່ານຜູ້ຊົມເນາະ. ນີ້ເຮົາຢູ່ ຕອນນີ້ເຮົາຢູ່ບ້ານຕັງອະ ທ່ານຜູ້ຊົມເນາະ. ຊົມວິຖີຊີວິດຄວາມເປັນຢູ່ຂອງເຂົາເຈົ້າ ທ່ານຜູ້ຊົມ. ຊ່ວງນີ້ເພິ່ນເຮັດຫຍັງເນາະ ວິຖີຊີວິດຄວາມເປັນຢູ່ຂອງເພິ່ນ. ຊົມເພິ່ນຕັກນ້ຳຕຳເຂົ້າເນາະ ທ່ານຜູ້ຊົມເນາະ. ໂອເຄ ເຂົ້າໄປຕິດຕາມຊົມກັນ. ງາມ ໂອ້ ເຈົ້າດຽວບໍ່ນີ້ ເນາະ ເສດຖີບ້ານນອກ ເສດຖີບ້ານນອກບໍ່ນີ້ເນາະ. ພິລຶກເລີຍ ງົວເຈົ້າດຽວບໍ່ນີ້ເນາະ ພິລຶກເລີຍ. ກໍໃສ່ຜູ້ນັ້ນແບະເຂົ້າພ້ອມ. ງາມອີ່ຫຼີເນາະ ງົວເຕັມໜ້າເດີ່ນເຮືອນ. ເຮົາຄືໂຫດແທ້ ບໍ່ໃຊ່ ຄືຢູ່ກາງທາງເລີຍ. ສວຍໆ ມຸມນີ້. ໂອ້ ງົວ ຖ້າແມ່ນເຈົ້າດຽວນີ້ ປາດເນາະ. ໂອ້ຍ ຢາກໄດ້ລົດຫຍັງກໍໄດ້ແລ້ວນີ້ ຄືວ່າ ເຈົ້າຂອງງົວບໍ່ ເຮືອນລາວນີ້ເນາະ. ໄປເບິ່ງເຮືອນລາວ ລາວກໍຫຼັງບັກໃຫຍ່ນີ້ ເຮືອນກໍຫຼັງບັກໃຫຍ່ເນາະ. ງົວກໍຫຼາຍໂຕ ເພິ່ນລ້ຽງຢູ່ເດີ່ນເຮືອນເພິ່ນ. ອ່ອນເດ້ ງົວຄວາຍເພິ່ນບັກຫຼາຍນີ້ ເບິ່ງເຮືອນເພິ່ນກໍຫຼາຍ. ເຫັນເພິ່ນມາຕັກນ້ຳກິນ ທ່ານຜູ້ຊົມ. ລົງໄປຕັກຢູ່ກາງເດີ່ນເລີຍເນາະ. ຍາມນັ້ນກໍລົງແລ້ວບໍ່? ຍາມນາກໍລົງແບບນີ້ແຫຼະ ຍາມນາກໍ ລົງໄປເບິ່ງນ້ຳໃຫ້ກ່ອນ. ແມ່ນເຮົາເຫັນເອງເດ້. ເອີ ຖືກ້ອງໄປເລີຍ. ຊິລົງໄປເຫັນນ້ຳກ່ອນ ນ້ຳກິນເຮົາກໍໝົດ. ໂອ້ ລົງມາຕັກ ນ້ຳໃນຕາໃໝ່. ມາກິນນ້ຳນຳເຈົ້າກ່ອນ. ແຊບບໍ່ນ້ຳນີ້? ໂອ້ ໃສຄັກອີ່ຫຼີ. ໂອ້ ເດ້ ນ້ຳສ້າງ ດຽວເຮົາຊິໃສ່ໃຫ້ເພິ່ນເຫັນໃຫ້ ເພາະວ່າເຮົາອັນນັ້ນເດ້. ດຽວເອີ້ນເພິ່ນເຫັນໃຫ້ ເຫັນໃຫ້ແດ່. ຢາກນ້ຳ ລອງກິນນ້ຳບ້ານລາວກ່ອນ. ນ້ຳກໍໃສງາມເດ້ ນີ້ ຄືຊິແມ່ນກິນຕະຫຼອດແລ້ງຕະຫຼອດຝົນເລີຍເນາະ ຢູ່ນີ້ເນາະ. ນ້ຳສ່ຳນີ້ບໍ່ ຫຼືຍາມນັ້ນມັນກໍແຫ້ງລົງ? ແຫ້ງບໍ່? ເອີ ລາວວ່າສ່ຳນີ້ໄດ໋ ປະມານສ່ຳນີ້ແຫຼະ ໜ້າແລ້ງກະ ໜ້າຝົນກະສ່ຳນີ້ເນາະ. ເບິ່ງເອີຍ ເພິ່ນຕັກກະຫຼາຍກະຕຸກຢູ່ເດ້ ໃຫ້ເພິ່ນເຫັນໃຫ້. ເຮົາກໍລອງກິນເບິ່ງເດ້ ຄືຊິແຊບ. ຕິ ຂອບໃຈເດີ ໃຫ້ເພິ່ນເຫັນນ້ຳໃຫ້. ເບິ່ງເພິ່ນກອງໃສ່ກະຕຸກ. ໂອ້ ຕອນແລ້ງໆເນາະ ຄົນຊິມາຕັກຫຼາຍເນາະ. ແມ່ນ ອັນນີ້ມັນຮ້ອນເດ້. ເອີ ເພິ່ນເຫັນ ລອບຂ້າງກໍໄຮ່ນາເດ້. ເດ້ຜູ້ ເຈົ້າຂອງຊ່ອງຢູ່ພຸ້ນ. ດຽວຍາມແລ້ງໆເນາະ ເພິ່ນກໍຊິມາເອົາຫຼາຍໆ. ອັນນີ້ມີແຕ່ເອື້ອຍເພິ່ນສອງຄົນ ຜູ້ໜຶ່ງເມືອແລ້ວ ຍັງເອື້ອຍຜູ້ດຽວບັດນີ້. ດຽວສາວໄທຂຶ້ນກ່ອນບັດນີ້. ຕັກກາງແດດພຸ້ນເນາະ ລາວກະ ແລ້ງໆກໍຈະມາຕັກກໍບໍ່? ນ້ຳກິນໝົດບໍ່? ຮອດໂມງ ຮອດເວລາແລ້ວ ເພິ່ນອັນນັ້ນນະ ບໍ່ໃຊ່ ເພິ່ນກໍມາຕັກ ຮອດໂມງແລ້ວ. ຢ້ານຝົນຕົກເນາະ ຢ້ານຝົນຕົກກໍເລີຍມາຕັກເວັນ. ຕາເວັນ ກໍບໍ່ໄດ້ຕາເວັນແຫຼະ 3 ໂມງແລ້ວເນາະ 3 ໂມງ 4 ໂມງຍັງແລ້ວ ຖ້າມັນແດດຊື່ໆ ປ້າລຸງອາເອີຍ. ທີ່ຈິງກໍຄ່ຳແລ້ວເນາະ 4 ໂມງແລ້ວ ເພາະວ່າເພິ່ນວ່າງຍາມໃດເພິ່ນກໍມາຕັກ ຕັກແລ້ວກໍເຮັດແນວອື່ນອີກ ໜຶ້ງເຂົ້າໜຶ້ງນ້ຳ ເຮັດຢູ່ເຮັດກິນເນາະ. ຂອງເຈົ້າໝົດບໍ່ນັ້ນນະ? ແມ່ນ. ປ້າ ທີ່ຄືຫຼາຍຕຸກແທ້. ເພິ່ນຫາບມື້ນີ້ກໍໄກເຕີບເດ້ນີ້ ກະຕຸກນ້ຳເພິ່ນກໍ ປ້າ ແບບຕຸກນ້ຳດື່ມ ນ້ຳເປັບຊີນີ້ ນ້ຳອັດລົມນີ້ ເພິ່ນເກັບມາຫິນໃສ່. ມີຄົນມາຕັກນ້ຳແລ້ວບໍ່ຈ້ອຍ? ອັນນີ້ ໂອ້ ມາອີກແລ້ວ ຊາວບ້ານເພິ່ນມາອີກແລ້ວ ຂີ່ລົດຈັກມາເດ້ ຊາວບ້ານເພິ່ນມາອີກແລ້ວ ພຸ້ນ ດ້ານທາງເທິງພຸ້ນ ເພິ່ນກຳລັງມາ ເພິ່ນກຳລັງມາ ເພິ່ນກຳລັງມາຕັກນ້ຳ ຫຼາຍຄົນແລ້ວບັດນີ້. ບໍ່ ເຮົາຫຍັບຖອຍຂຶ້ນນີ້ກ່ອນ. ຕັກນ້ຳບໍ່ລະບໍ່? ໃຜກໍມາຕັກນ້ຳແລ້ວ. ເອີ ຄ່ຳແລ້ວເດ້. ເມືອແລ້ວບັດນີ້ເນາະ. ແມ່ນ. ເມືອບ້ານນີ້ບໍ່? ບ້ານຫຍັງເອີ້ນ? ບ້ານຕັງອະເນາະ. ໄປ ເຂົາເລີ່ມມາຕັກນ້ຳແລ້ວເດີທ່ານຜູ້ຊົມ. ເພາະວ່າຖ້າຕັກຄ່ຳແລ້ວແມ່ນຄົນອື່ນຕັກໝົດ. ມາຕັກນ້ຳກິນອີກບໍ່? ມາຕັກນ້ຳກິນບໍ່ລະ? ເອີ. ເອີ ເອົ້າ ຂອງໃຜຂອງລາວເດ້ຜູ້ຕັກ ໄອ້ ຄືແບບເປັນຂອງໂລກໃດ ງາມເດ້ບັດນີ້. ນີ້ເພິ່ນມາຕັກນ້ຳນີ້ ມາຕັກນ້ຳບໍ່? ຕັກນ້ຳ. ພໍແລ້ວບໍ່? ຕັກຂອງໃຜຂອງລາວທ່ານຜູ້ຊົມ. ຢູ່ກາງໄຮ່ນາທ່ານຜູ້ຊົມເນາະ. ນ້ຳກໍໃສຈົບດີເດ້ ນ້ຳກໍ ແຕ່ຢາກເປັນຕະກອນແລ້ວ ຈະເປັນຕະໄຄຕະກອນແລ້ວ. ບ່ອນຕັກນ້ຳກິນຂອງພໍ່ແມ່ພີ່ນ້ອງຊາວລາວເຮົາທ່ານຜູ້ຊົມ ເຂດບ້ານຕັງອະ ເມືອງເຊໂປນ ແຂວງສະຫວັນນະເຂດ ເມືອງນອງ ແຂວງສະຫວັນນະເຂດ ຂໍອະໄພ. ນາງນ້ອຍຈະເອົາຈັກຕຸກ ນາງນ້ອຍ ຫຼາຍບໍ່? ກໍປະມານຈັກທໍ່ບຸລົງໄປນີ້ ບໍ່ຈ່ອຍ ກໍໜ້າຈະປະມານສອງທໍ່. ເອີຍ ຫອຍເດີ. ເອົາເມືອນີ້ຕົ້ມບໍ່? ບໍ່ໄດ້ຕົ້ມບໍ່? ກິນເລີຍ ກິນເຢັນໆຢູ່ນີ້ເລີຍເນາະ. ບໍ່ມີນ້ຳ. ໂດຍ ໂດຍ ໂດຍ. ບ້ານເຮົາບໍ່ມີນ້ຳ. ບໍ່ມີນ້ຳກິນເນາະ. ນ້ຳບາດານເດ້? ນ້ຳບາດານບໍ່ໄດ້ກິນ. ກິນບໍ່ໄດ້ບໍ່? ບໍ່ແຊບບໍ່? ບໍ່ແຊບ. ຢ້ານບໍ່ເກີດໜິ້ວ. ຢ້ານເກີດໜິ້ວ. ໂຕນີ້ບໍ່ຢ້ານບໍ່ ເປັນໜິ້ວບໍ່ໂຕນີ້? ຢ້ານກໍກິນບໍ່ມີນ້ຳ. ບໍ່ມີນ້ຳກິນເນາະ. ນີ້ເພິ່ນຟ້າວມາຕັກເດີທ່ານຜູ້ຊົມ ມາ ຄັນຝົນແລ້ວເດ້ ບໍ່ ຈ່ອຍ ຢາກກິນນ້ຳສະອາດກໍບໍ່ມີ. ໂດຍ ໂດຍ ນ້ຳບາດານແລະນ້ຳສະອາດ. ເປັນນາງນ້ອຍຄືກັນ. ເພິ່ນມາຕັກຫຼາຍຄົນກໍເລີ່ມບົກລົງແລ້ວເນາະ. ເລີ່ມບົກ ເລີ່ມບົກລົງແລ້ວ ຫຼາຍຄົນຕັກ ເລີ່ມແຫ້ງລົງ. ຄືສາມາດເຕັມຄືເກົ່າອີກເນາະ. ເພິ່ນຟ້າວ ມືດຟ້າມືດຝົນ. ຝົນກໍຊິຕົກເດ້. ເພິ່ນກໍຟ້າວ. ເພິ່ນນາງນ້ອຍເພິ່ນກໍ ໝົດບ້ານນີ້ມາກິນຢູ່ນີ້ບ່ອນດຽວແລ້ວເນາະ ນ້ຳກິນເນາະ. ຍາມນາກໍຄືຊິເປັນເພິ່ນດຳນາເຕັມໝົດແລ້ວເນາະ ເຈົ້າເນາະ. ເຕັມໝົດຍາມນາ. ມີແຕ່ເພິ່ນປະມາເວີງແຖວນີ້ເນາະ. ແມ່ນ ຂາວໆ ແຕ່ບໍ່ຈັກຂວດຫຍັງ ກະທຶກລຶກນອງເນາະ ແຖວນີ້ກໍ. ຄັນແມ່ນເພິ່ນກັ່ນຕອງໜ້ອຍໜຶ່ງຄືຊິດີເນາະ. ດີແທ້ ເມືອຕົ້ມກິນພຸ້ນລະ ຕະລີແທ້. ເພິ່ນເວົ້າຫຍັງເຈົ້າ? ຕາມລາວເວົ້ານີ້ ມັນຊຶມເຂົ້າໄປບໍ່? ສະແດງວ່າທໍ່ນີ້ແຕກບໍ່ຈັກ. ນີ້ເດີ ເບິ່ງ ບ່າວຈອຍເບິ່ງກ່ອນ. ມັນມີ ທໍ່ມັນແຕກ ນີ້ເຫັນເຂົາອຸດເດີ ທ່ານຜູ້ຊົມ ທໍ່ມັນແຕກແລ້ວ ນ້ຳເທິງນີ້ຊຶມເຂົ້າໄປ. ເມືອແລ້ວບັດນີ້ເນາະ ເຕັມແລ້ວເນາະ. ນາງນ້ອຍຕາມຫຼັງໝູ່ພຸ້ນລະ ໄປອ້ອງບາດນີ້. ຖ້າກັນໄດ້ສຸຄົນກັນເນາະ. ຖ້າແລ້ວຢ້ານເດ້ ກໍຍ່າງອອກແຕ່ບ້ານເຂົາເຈົ້າກໍໄກເຕີບເດ້ທ່ານຜູ້ຊົມ. ປຽກເດ້ ນ້ຳມັນຍ້ອຍເດ້. ແມ່ນແລ້ວ ເພິ່ນຜ່ານປ່າໄປນີ້ກໍມືດເຕີບເດ້ ປ່ານີ້ກໍໄກ. ກວ່າຊິຍ່າງມາຮອດບ້ານບໍ່ແມ່ນງ່າຍທ່ານຜູ້ຊົມ. ເບິ່ງກວ່າ ຊຸມເພິ່ນສູ້ຊີວິດຂະໜາດລາວກະ. ຢູ່ຕາມຄວາມເປັນຢູ່ແບບນີ້ແຫຼະທ່ານຜູ້ຊົມເນາະ ເພິ່ນຊິຢູ່ຕາມເປັນວິຖີຂອງເພິ່ນແຫຼະ. ບ້ານມີໄຟຟ້າແລ້ວ ແຕ່ຍັງບໍ່ທັນໄດ້ມີນ້ຳກິນ. ນ້ຳບາດານມີທ່ານຜູ້ຊົມ ແຕ່ເພິ່ນບໍ່ໄດ້ນິຍົມກິນນ້ຳບາດານ. ຄືວ່າຢ້ານເຜື່ອຢູ່ ຢ້ານເປັນໜິ້ວ. ແທນທີ່ກິນນ້ຳບາດານໄດ້ສະອາດກວ່າ. ແມ່ນ ມາແຕ່ພື້ນ. ເຂົາເຈົ້າແບບວ່າມີຄວາມຄິດແບບນັ້ນນະ. ແມ່ນ ເຂົາເຈົ້າເຄີຍກິນແບບ ເຄີຍກິນແຕ່ໃດມາ. ແມ່ນ ປູ່ຍ່າຕາຍາຍພາກິນນ້ຳຫ້ວຍ ເຂົາເຈົ້າວ່ານ້ຳຫ້ວຍສະອາດກວ່າ ເຂົາເຈົ້າ ນ້ຳມາເທິງຟ້າ ເຂົາເຈົ້າວ່ານີ້ ເນາະ. ປະ ໂອ້ ມາແຕ່ໄຮ່ແຕ່ນາບໍ່? ນີ້ແຫຼະທ່ານຜູ້ຊົມ ວິຖີຊີວິດຂອງຊາວເຜົ່າມັງກອງ ມາແຕ່ໄຮ່ແຕ່ນາ ຂີ່ລົດໄຖມາ ຜູ້ມີລົດໄຖ. ໂອ້ ຕົ້ນໝາກພ້າວເນາະ ຫຼາຍປີແລ້ວບ້ານນີ້ເນາະ ຕົ້ນໝາກພ້າວເພິ່ນ. ປົກກະຕິແລ້ວຄັນມີສາຍໄຟນີ້ເຂົາໃຫ້ຕັດເດ້ຕົ້ນໝາກພ້າວເພິ່ນ ແຕ່ເພິ່ນບໍ່ໄດ້ຕັດເນາະ. ຖືວ່າເພິ່ນກໍຍັງຮັກສາໄວ້ຢູ່ ໄວ້ກິນໝາກມັນ ໄວ້ຂາຍ. ເລົ້າເຂົ້າຂອງຊາວເຜົ່າມັງກອງນີ້ ເພິ່ນມັກເອົາໄວ້ຢູ່ນອກບ້ານເດ້ທ່ານຜູ້ຊົມເນາະ ຈະບໍ່ໄວ້ຢູ່ໃນບ້ານ ເຫັນບໍ່ ໜາແໜ້ນ ເລົ້າເຂົ້າບັກໃຫຍ່. ງົວເພິ່ນ ຊາວບ້ານນີ້ໜ້າຈະຍັງບໍ່ທັນໄດ້ມາແຕ່ໄຮ່ແຕ່ສວນຫຼາຍ. ເຮືອນມຸງຫຍ້າ. ຊາວເຜົ່າມັງກອງ ບຣູມັງກອງ ເພິ່ນບຣູມັງກອງ. ໂອ້ ເຈົ້າຂອງເຮືອນນີ້ຈັກໄປໃສລະ ສຸກີ້ນີ້ເຫັນລາວນັ່ງງອຍຢູ່. ບໍ່ຢູ່ແລ້ວ. ມາແຕ່ໃສແມ່ເຖົ້າ? ຮະ? ມາແຕ່ໃສ? ຢູ່ແຕ່ໃສ ເຈາະອັນນີ້ ເຈາະຕະໄວ. ໂອ້ ມາແຕ່ໄຮ່ ຊ່ວຍຈ້າບໍ່ ຫຼືຊ່ວຍຕາແວນນະ? ຊ່ວຍຈ້າ. ແມ່ເຖົ້າ ມາແຕ່ໄຮ່ເພິ່ນວ່າ ບໍ່ໄດ້ມີຫຍັງ ບໍ່ໄດ້ແນວກິນ. ຫົວແອກຢູ່ໄດ້ຖືກໃຈຜູ້ເຖົ້າ. ຈັກໜໍ່ໄມ້ ວິທີເພິ່ນຈັກໜໍ່ໄມ້. ຕະກີ້ແມ່ກໍຢູ່ເຊໂປນພຸ້ນ. ນັ້ນແຫຼະ ເພິ່ນຈັ່ງເວົ້າຄວາມລາວເກັ່ງເນາະ. ແຕ່ກ່ອນຢູ່ເຊໂປນບໍ່? ຢູ່ບ້ານໃດ? ໄປນຳພໍ່ແມ່. ໂອ້ ພໍ່ແມ່ເຮັດວຽກເປັນເຈົ້າເມືອງຢູ່ເມືອງນອງ ເຂົາຍົກຍ້າຍໄປຢູ່ເຊໂປນ. ບໍ່ທຳມະດາເລີຍ. ແມ່ຕາຍຢູ່ເຊໂປນພຸ້ນ. ໂອ້ ພໍ່ກັບຄືນຕາຍຢູ່ບ້ານ ບ້ານແມ່ນີ້ພຸ້ນ ຢູ່ບ້ານສະວຶພຸ້ນ. ບ້ານສະວຶ ບ້ານສະວຶເມືອງນອງນີ້ບໍ່? ນັ້ນແຫຼະ ຢູ່ເມືອງນອງນີ້ແຫຼະ ຂຶ້ນກັບເມືອງນອງນີ້. ແມ່ນແລ້ວ ແມ່ເຖົ້າຈະເວົ້າລາວເກັ່ງນີ້ ຈະເວົ້າລາວນີ້ແຈ້ງຄັກເລີຍເດ້. ພໍ່ແມ່ເພິ່ນເປັນເຈົ້າເມືອງບໍ່? ແມ່ນແລ້ວ. ບໍ່ທຳມະດາເດ້ ຕະກູນລາວນີ້ ເປັນເຈົ້າເມືອງ ເປັນເຈົ້າເມືອງເມືອງເຊໂປນບໍ່ ຫຼືເຈົ້າເມືອງເມືອງນອງ? ເມືອງນອງນີ້. ໂອ້ ແຕ່ໄປວຽກໄປການເນາະ. ເບິ່ງຕ່າງປະເທດ. ແລ້ວລາວຈຶ່ງເວົ້າລາວ ເວົ້າລາວ. ເພິ່ນພັກຜ່ອນແລ້ວເມືອຢູ່ບ້ານ. ໂດຍ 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 ກະສຽນ. ກະສຽນແລ້ວກໍມາ ຕາຍຢູ່ບ້ານ ມາເສຍຊີວິດຢູ່ບ້ານເນາະ. ເອື້ອຍກໍຕາຍຢູ່ບ້ານ. ໂດຍ ເບິ່ງແມ່ເຖົ້າຈັກ. ແມ່ເຖົ້າກໍໄດ້ຮຽນບໍ່ ໜັງສືບໍ່? ຮຽນ. ຕ້ອງໄດ້ຮຽນແຫຼະ ນັກຮົບເກົ່າພຸ້ນແຫຼະ ສະໄໝເພິ່ນນະ. ແຕ່ລູກກໍຍັງນ້ອຍແລ້ວ. ໂດຍ ເອົາ ຂອບໃຈເດີແມ່ເຖົ້າເດີ. ເຈົ້າ ໄປກິນເຂົ້ານຳກັນກ່ອນ. ໂດຍ ຂອບໃຈ ຂອບໃຈ ຂອບໃຈຫຼາຍໆ ແມ່ເຖົ້າ. ຕົ້ນພ້າວຫຼາຍເນາະທ່ານຜູ້ຊົມເນາະ ນ້ຳບາດານກໍມີຄືກັນເດ້ທ່ານຜູ້ຊົມ. ສຳບາຍດີ ສຳບາຍດີ ແມ່ເຖົ້າເມືອແລ້ວບໍ່? ແມ່ເຖົ້າເມືອ ເອົາ ມັນຈະໄດ້ເງິນເດີ ຢ່າໄປເມືອບໍ່ແມ່ເຖົ້າ. ບ່ອນນີ້ບ່ອນອາບນ້ຳເນາະ ນ້ຳບາດານເນາະ. ນ້ຳກິນແລ້ວໄປເອົາຢູ່ຫ້ວຍ ຢູ່ນ້ຳສາງເນາະ. ນ້ຳກິນ ເດີງວຍ ນ້ຳກິນກໍເດີງວຍ. ເຈົ້າ ຂ້ອຍເຫັນເຈົ້າໄປເອົາຢູ່ພຸ້ນ ຢູ່ຫຍັງກໍຢູ່ເນຍນະ. ກິນຢູ່ນີ້ບໍ່ໄດ້ບໍ່? ກິນຕົວນີ້ຕາແອມບໍ່? ຕາແອມ. ເປັນແນວ ຮະ ເປັນໜິ້ວ. ເອົາແລ້ວ ເພິ່ນຄືເວົ້າແນ່ເນາະທ່ານຜູ້ຊົມເນາະ ເພິ່ນວ່ານ້ຳບາດານນີ້ກິນແລ້ວເປັນໜິ້ວ ແຕ່ວ່ານ້ຳບໍ່ນັ້ນກິນແລ້ວບໍ່ເປັນໜິ້ວ. ອ້າວ ເພິ່ນໄປໄດ້ຄວາມຮູ້ມາແຕ່ໃສອີກເນາະ ບັດນີ້ເນາະ. ນີ້ແມ່ມາອາບນ້ຳບໍ່ ຫຼືວ່າມາຫິ້ວນ້ຳ? ມາຫິ້ວນ້ຳ. ຢູ່ໃສເຮືອນແມ່? ໂອ້ ລູກສາວກໍມີບໍ່? ບືນເຕະບໍ່ ກ່ອນກຳມູນນະ? ຍັງນ້ອຍໆເນາະ. ເຈົ້າຊິອາບນ້ຳບໍ່? ກໍຊິອາບນ້ຳ ຂ້ອຍຊິປິດກ້ອງເລີຍ. ເປີດເດີບໍ່? ໂດຍ ໂດຍ ຂອບໃຈ ຂອບໃຈຊະ. ເຮົາຈະອາບນ້ຳແລ້ວທ່ານຜູ້ຊົມ. ເພິ່ນເວົ້າລາວກໍບໍ່ເກັ່ງ ພໍຮູ້ສ່ຳໃດສ່ຳໜຶ່ງ. ນີ້ລະບ້ານຕ່າງຫາກ ຢາກມືດເດ້ທ່ານຜູ້ຊົມເອີຍ. ຝົນຊິຕົກວ່າຊັ້ນຊະ ມືດຝົນເນາະ. ຄ່ອຍຄ່ຳຍາມແລງແລ້ວ ຄ່ອຍຄ່ຳຍາມແລງແລ້ວເນາະທ່ານຜູ້ຊົມເນາະ. ຫຍ້າກໍຊືດຈີດໄປໝົດ. EP ນີ້ກໍດຳເນີນມາຮອດທ້າຍຄລິບຄືເກົ່າເຊັ່ນເກົ່າເຊັ່ນເຄີຍທ່ານຜູ້ຊົມ. ຊົມວິຖີຊີວິດຄວາມເປັນຢູ່ຂອງພໍ່ແມ່ພີ່ນ້ອງຊາວເຜົ່າມົງກອງ ບ້ານຕັງອະ ເມືອງນອງ ແຂວງສະຫວັນນະເຂດທ່ານຜູ້ຊົມເນາະ. ຝາກກົດໄລ ກົດແຊ ກົດຕິດຕາມໄວ້ເດີ. ເຮົາຊິໄປໝູ່ບ້ານໃດທ່ຽວຊົມວິຖີຊີວິດ ບໍ່ວ່າຈະເປັນການຕຳເຂົ້າຕັກນ້ຳບໍ່ ຫຼືມີງານດອງງານແຕ່ງໃນຊົນນະບົດ ເຮົາກໍຈະເກັບພາບມາໃຫ້ເບິ່ງເນາະ ຫຼືວ່າມີງານບຸນບໍ່ເນາະ. ເພາະວ່າຊ່ອງນີ້ເປັນຊ່ອງພາທ່ຽວ ທ່ຽວລາວທ່ານຜູ້ຊົມເນາະ ທ່ຽວຊົນນະບົດເນາະ. ຝາກກົດຕິດຕາມໄວ້ ເຮົາຊິໄດ້ໄປທຸກທີ່ທຸກບ່ອນທ່ານຜູ້ຊົມເນາະ. ຕອນນີ້ເຮົາຍັງຢູ່ໃນແຂວງສະຫວັນນະເຂດຢູ່. ມື້ໜ້າຊ່ອງເຮົາໃຫຍ່ໂຕຂຶ້ນໄປ ເຮົາກໍຈະເດີນທາງໄປຕ່າງປະເທດອີກເນາະ. ແຕ່ວ່າຍັງອີກໄກຕ່າງປະເທດເນາະ ເວົ້າພື້ນວ່າ ເຮົາຈະເດີນທາງໄປຕ່າງແຂວງ. ໂອເຄ ວ່າຕ່າງປະເທດ ຈະໄປປະເທດໃດເລີຍ? ຫວຽດນາມ. ມີແຕ່ຫວຽດນາມແຫຼະຢູ່ໄກ. ແນ່ນອນ ອະນາຄົດໄດ້ໄປແນ່ນອນຕ່າງປະເທດກັນເນາະ ແຕ່ວ່າໄວ້ເລື່ອງອະນາຄົດ. ແຕ່ວ່າຕ່າງແຂວງນີ້ ເຮົາກຳລັງຈະເດີນທາງອອກຢູ່ແລ້ວທ່ານຜູ້ຊົມເນາະ. ຄິວຕໍ່ໄປແມ່ນແຂວງຄຳມ່ວນ ແລ້ວກະຕໍ່ໄປແມ່ນແຂວງສາລະວັນເນາະທ່ານຜູ້ຊົມເນາະ. ເຮົາຊິໄປຢູ່ແລ້ວທ່ານຜູ້ຊົມເນາະ. ໄປຫຼາຍແຂວງຢູ່ເນາະ. ໄປຫຼາຍແຂວງຢູ່ທ່ານຜູ້ຊົມ. ໂອເຄ ຄລິບວິດີໂອນີ້ຂໍຈົບໄວ້ສ່ຳນີ້ ພົບກັນໃໝ່ໃນ EP ໜ້າ. ສະບາຍດີ. ສະບາຍດີເດີ.